ພີ່ນ້ອງເອີຍເນາະ. ໂດຍ. ໂອ້ ແບບນີ້ເລີຍນີ້ເນາະ. ໂດຍ. ເອົາ ພີ່ນ້ອງ ເຂົ້າໄປໃນເຮືອນ. ສ່ວນໂຕທາງນ້ອງນີ້ຍັງເນາະ ຍັງບໍ່ໄດ້ຕ້ອງຫຍັງເລີຍ. ຍັງ ຍັງ. ມາ ເຂົ້າມາເບິ່ງທາງໃນ. ໂອ້ ນີ້ເດ້ ນີ້ເດ້. ໂຕນີ້ເດ້ ເປັນຈັ່ງໃດ? ຍັງ ຍັງເນາະ. ໂອ້ ຂອງໂຕນີ້ກໍທາອີກແມ່ນບໍ່? ແລ້ວ ແລ້ວ. ອໍ ເຫັນບໍ່ ເຫັນບໍ່? ຄັນວ່າສີມັນທົ່ວເຖິງນະເນາະ. ແມ່ນ ແມ່ນກໍ ມັນແຈ່ມແລ້ວໃດ໋. ຄຸມໜ້າຄຸມຕາ. ໂອ້ ນີ້ເດ້ ນີ້ເດ້ ພີ່ນ້ອງເອີຍ. ພຽງແຕ່ວ່າມາມື້ນີ້ນະ ຄືເຮົາຢາກບອກໃຫ້ຮູ້ວ່າເຮົາພ້ອມຢູ່ເນາະ ພ້ອມສະເໝີເນາະ. ພ້ອມ ພ້ອມສະເໝີ ຄັນວ່າໄດ້ໄປ. ໂດຍ. ກໍທຳມະດາພີ່ນ້ອງເນາະ ທາງຊ່າງແກ້ວກັບທາງນ້ອງໆເພິ່ນ ງົບປະມານໃນການເຮັດກໍຕ່າງຊ່ອຍກັນວ່າຊັ້ນເນາະ. ໂດຍ. ຕ່າງຊ່ອຍກັນ. ຖືວ່າ 8,000 ບາດເນາະ ແມ່ນບໍ່? ໂດຍ 8,000. 8,000 ບາດ ພີ່ນ້ອງເອີຍ. ກໍເຮັດໄປ ອັນນີ້ຄືງົບຄ່າຊ່າງຊື່ໆເດີພີ່ນ້ອງເດີເນາະ. ໂດຍ. ແຕ່ວ່າງົບປະເພດພວກອັນນ່າ ຊື້ອຸປະກອນນີ້ກໍຕ່າງຫາກເນາະ. ໂດຍ. ຕ່າງຫາກ ຕ່າງຫາກ. ເອົາ ພີ່ນ້ອງ FC ທຸກໆທ່ານ ພົບກັບທາງບໍ່ຈິດ ເປັນຫຍັງພີ່ນ້ອງເອີຍ ຊ່ວງ 5 ໂມງເນາະ 5 ໂມງແລງແລ້ວພີ່ນ້ອງເອີຍ. ຫຼັງຈາກວ່າມາແຕ່ເຮືອນນ້ອງແຕພີ່ນ້ອງເນາະ ມາແຕ່ເຮືອນນ້ອງແຕ ໄປເບິ່ງເນາະ ໃນເລື່ອງນ້ຳເລື່ອງໃນ ວ່າຊິມີຄົນເຈາະບໍ່ ແຕ່ວ່າໄປຫາທາງອ້າຍໝານ ທາງອ້າຍໝານແຫຼະ ເອົາເບີໃຫ້ລາວອີກພີ່ນ້ອງເນາະ. ຄັນວ່າລາວມີລົດແກ່ ໃຫ້ລາວໂທມາບອກ ພໍດີທາງບໍ່ຈິດກໍຊິໄດ້ບອກກັບທາງອັນນ່າຊ່າງເພິ່ນໄປເຈາະເລີຍວ່າຊັ້ນຫັ້ນນະພີ່ນ້ອງເອີຍ. ກະມາແຕ່ພຸ້ນແຫຼະພີ່ນ້ອງເນາະ ມາແຕ່ພຸ້ນແຫຼະ ກໍເລີຍວ່າ ເອົ້າ ແປັບໜຶ່ງ ກໍເລີຍມາແວະເຮືອນນ້ອງຖ້ວຍທອງ ນ້ອງສາລາກ່ອນວ່າຊັ້ນ ກ່ອນຊິອັນນ່າກັບບ້ານເນາະ. ພໍດີມາເນາະ ທາງເຮືອນນ້ອງສາລາກະເພິ່ນຕົກແຕ່ງເສົາ ກະ ໂອ້ ໄດ້ຫຼາຍໄດ້ພີ່ນ້ອງເນາະ ໃກ້ຊິສຳເລັດແລ້ວລະ. ຍັງຈັກເປີເຊັນ ເຮົາກະຈັ່ງວ່າກັນອີກເທື່ອ. ຈຸດປະສົງມາມື້ນີ້ເນາະ ພໍດີຊິມາເບິ່ງເລື່ອງສີເນາະ ເລື່ອງສີກັບແມ່ນມາໂອ້ມາລົມໃນເລື່ອງຂອງທາງນ້ອງແຕກະແມ່ນເລື່ອງປະເພດເລື່ອງຫ້ອງນ້ຳຫ້ອງໃນຫັ້ນແຫຼະພີ່ນ້ອງເອີຍ. ເມື່ອກ່ອນກໍເຄີຍບອກກັນກັບທາງຊ່າງແກ້ວກັບທາງນ້ອງສາລາຢູ່ ແຕ່ວ່າບໍ່ໄດ້ຖ່າຍຄລິບ. ມື້ນີ້ຊິຂໍອະນຸຍາດຖ່າຍຄລິບນຳແດ່ເດີພີ່ນ້ອງເດີ. ເບິ່ງໆ ຖາມໄຖ່ກັບທາງນ້ອງໆເພິ່ນກ່ອນ. ປະເດັນເນາະ ສາເຫດທີ່ທາງບໍ່ຈິດຢາກເອົາທາງຊ່າງແກ້ວໄປ ເພາະວ່າເຮົາເຄີຍເຫັນການເຮັດວຽກເຮັດງານ ແລະ ຄືວ່າວ່ອງໄວເນາະ ຄົນງານກະຕັ້ງໃຈເຮັດຫັ້ນນະພີ່ນ້ອງເອີຍ. ທາງນ້ອງສາລາ ເອົາ ສະບາຍດີ. ເອົາ ສະບາຍດີ ສະບາຍດີ. ຈັກເປີເຊັນແລ້ວນີ້ ກໍ່ຂຶ້ນອີກພໍແລ້ວບໍ່? ໂດຍ. ພໍແລ້ວເນາະ. ຖ້າພໍເພິ່ນວ່າຊິເທຄານ ເທຄານ ເດັ່ງ ເທຄານດຸ່ມນີ້ ເປັນໄດວະ? ຄານເທິງ ຄານເທິງ ອັນນັ້ນບໍ່? ໂດຍ. ດຽວຖ້າເບິ່ງຈັກພໍເພິ່ນຊິເທບໍ່ໄດ້ ເພິ່ນວ່າໃຫ້ກໍ່ອັນນີ້ແລ້ວກໍຢຸດກ່ອນ ເພິ່ນຊິຊື້ເຫຼັກມາໃຫ້ເທຄານ. ຍັງຄິດເຫັນພາບບໍ່ອອກພີ່ນ້ອງ ບໍ່ເປັນຊ່າງນີ້ເນາະ. ໂດຍ. ວ່າຊິ ແຕ່ງອັນຂອບໜ້າເຮືອນແຕ່ງຫຍັງ ເພາະວ່າຄານໂຄ້ງບໍ່ ຄານ ຄານໂຄ້ງ ໂອ້ ຄານໂຄ້ງ ຄານໂຄ້ງ. ໂອ້ຍ ຄັນເຮັດຄານໂຄ້ງມັນກໍງາມໂລດໄດ໋ນີ້ ແມ່ນລະວ່າໃຫ້ 10 ບາດນ້ອງ. ໂດຍ. ໂອ້ ນີ້ເດ້ພີ່ນ້ອງເນາະ ຊິ ມັນສຸດຍອດໂລດ. ຕອນນັ້ນກໍເຮັດຄືກັນບໍ່? ໂອ້ ໂດຍ ໂດຍ ພີ່ນ້ອງເອີຍ. ເອົາ ກໍຫາກໍແລ້ວວ່າຊັ້ນ ທາງນ້ອງເພິ່ນວ່າ. ມັນເລະລົງ ມັນອັນນັ້ນເນາະ ມັນກ້ອນດຽວບັດລຽນກັນຂຶ້ນຕິ. ໄຄດອກພີ່ນ້ອງເອີຍ ຄັນຈ້າງເຂົາເຈົ້າກໍ ໂອ້ຍ ເບິດຫຼາຍເຕີບແລ້ວນີ້ເນາະ. ເຮັດເອງ ອັນນີ້ເຮັດເອງ. ແລ້ວໂຕນີ້ເຮົາຊິເຈາະເອົາແມ່ນບໍ່? ໜ້າຈະປະມານ ໜ້າຈະເຈາະເນາະ ໜ້າຈະເຈາະພີ່ນ້ອງ ເຈາະແລ້ວກະເສີມແຕ່ງ ເອົາສີມາທາ ໂອ້ຍ ສວຍງາມ. ມີເງິນມີຄຳຕິດເພດານ ເອົາດອກໄຟໃສ່ທາງໜ້ານີ້ ມັນສຸດຍອດ. ອັນນີ້ຄືເວົ້າໃນເລື່ອງຄວາມງາມພີ່ນ້ອງເນາະ. ເຮັດທາງຊ່າງແກ້ວເດ້. ພໍ່ເພິ່ນບໍ່ຢູ່ ບໍ່ຢູ່ເນາະ ເພິ່ນໄປໂຮງໝໍ. ເອົ້າ ເປັນຫຍັງ? ນ້ອງທັນວາບໍ່ສະບາຍ. ໄປແຕ່ວານຊືນນີ້ໝົດແຫຼະ. ໄປໂຮງໝໍນະ? ໂດຍ. ເອົ້າ ເປັນໄຂ້ແດ່ເດ້? ຈັກຍັງມີໄຂ້ໃນໂຕທັນວາກັນ. ເອົ້າ ນ້ອງເສືອທອງ ສະບາຍດີ. ສະບາຍດີ. ເປັນໄຂ້ບໍ່? ໂດຍ. ສະບາຍ ເປັນໄຂ້ບໍ່ສະບາຍ. ໂອ້ຍ ຂະໜາດເຮົາເອງກໍຍັງອ່ອນໆແນ່ໆ ບໍ່ເຊີນແຫຼະເດັກນ້ອຍ ພີ່ນ້ອງເອີຍ. ເອົາ ກາບຂໍໂທດຂໍອະໄພ FC ນຳ ໂຕທີ່ວ່າມັນຢາກຄຸກໆແດ່ ເພາະວ່ານ້ອງເພິ່ນເຮັດວຽກເດ້ ພີ່ນ້ອງເອີຍເນາະ ຍັງບໍ່ທັນໄດ້ເກັບກວາດປານໃດ. ເຮັດ ແມ່ນ ເຮັດແບບນີ້ກໍຍັງຊິໄດ້ໂບກຂຶ້ນຢູ່ເດ້ ພີ່ນ້ອງເອີຍ ໂບກແລ້ວກໍແຕ່ງ. ເອົາເບິ່ງໄປ ເກັ່ງນະ ນ້ອງເພິ່ນເຮັດນີ້ ພີ່ນ້ອງເອີຍເນາະ. ພຸ້ນແຫຼະ ດຽວເຮົາຈຶ່ງໄປເຮືອນນ້ອງຖ້ວຍທອງເພິ່ນ. ຖືວ່າ ໂອ້ຍ ໄດ້ສ່ຳນີ້ກໍຖືວ່າໂອເຄແລ້ວ ພີ່ນ້ອງເອີຍ. ໂອເຄແລ້ວ ມື້ນີ້ກໍຊິມາອັບເດດສີ ສີເຮືອນສີຊານ ທີ່ວ່າບໍ່ຈິດໄດ້ຊື້ມາມື້ນັ້ນ ທາງນ້ອງເພິ່ນທາແລ້ວບໍ່ ໂອເຄແລ້ວບໍ່ ເປັນຈັ່ງໃດວ່າຊັ້ນຫັ້ນນະ ພີ່ນ້ອງເອີຍ. ເບິ່ງເດີ ລະວັງຕຳຫົວກັນເດ້. ໄດ້ບໍ່? ໃຫ້ຈັບຊ່ອຍບໍ່? ເບິ່ງເດີ ເບິ່ງເດີ. ເກັບກວາດເກັບໄວ້ ປາໂຕ ໂຕນີ້ນະຊິຈັບຫຼ່ຽມເອົາເນາະ. ຈັບຫຼ່ຽມເອົາ ຄັນໂຕນີ້ກໍເຮັດ ແຕ່ວ່າທາງເພິ່ນໃຫ້ມາມື້ໃດຊະ ໝໍນະ? ຈັກເພິ່ນວ່າໃຫ້ມາແຕ່ມື້ນີ້ແລ້ວ ລະກວດເບິ່ງມື້ເຊົ້ານີ້ບັດຕິດໄຂ້ ມີໄຂ້ອີກຕິ? ມີໄຂ້ ເຊົາໄວໆຊັ້ນ ເຊົາໄວໆ. ສຳເລັດພີ່ນ້ອງເອີຍເນາະ ສຳເລັດເສັດສິ້ນ ໃນເລື່ອງຂອງການເຮັດເຮືອນເຮັດຊານ ຫຼືວ່າມີແຕ່ການແຕ່ງເຕີມເນາະ ມີແຕ່ການແຕ່ງເຕີມເທົ່ານັ້ນບາດນີ້. ໄປນ້ອງ ແລ້ວກໍຈະເກັບກ່ອນໄດ້ ດຽວໃຫ້ທັບນ້ອງຊາດາກັບທັງນ້ອງຕຸທອງເມືອພາທາແມ່ເພິ່ນພາ FC ໄປເບິ່ງ ເບິ່ງເຮືອນກ່ອນ. ທາແລ້ວເບິດແລ້ວບໍ່? ຍັງ. ຍັງບໍ່? ຫາກໍລົງມືມື້ນີ້ ຫາກໍລົງມືມື້ນີ້ບໍ່? ໂດຍ. ວານນີ້ກໍຍັງຢູ່ໂຮງໝໍເບິດມື້. ໂອ້ໂຫຍເນາະ ຫາຂຶ້ນມາຫວ່າງນີ້ນະ. ທາເບິ່ງ ທາເບິ່ງ ທາຫຍັງກ່ອນ ທາສີຫຍັງກ່ອນມື້ນີ້? ທາສີຂາວ ສີຂາວພາຍໃນນະ ໃນຫ້ອງເລັກນ້ອຍ. ທາງນອກນີ້ຍັງບໍ່ໄດ້ທາບໍ່? ບໍ່ໄດ້ນອນເດ້ ໄປຢູ່ພຸ້ນ ນອນບໍ່ຫຼັບ. ໂອ້ຍ ໄປໂຮງໝໍນະ ມັນເປັນແນວນັ້ນພີ່ນ້ອງເອີຍເນາະ. ໂດຍ. ໂອ້ ແບບນີ້ເລີຍນີ້ເນາະ. ໂດຍ. ເອົາ ພີ່ນ້ອງເຂົ້າໄປໃນເຮືອນ ສ່ວນໂຕທາງນອກນີ້ຍັງເນາະ ຍັງບໍ່ໄດ້ຕ້ອງຫຍັງເລີຍ. ຍັງ ຍັງ. ມາ ເຂົ້າມາເບິ່ງທາງໃນ. ໂອ້ ນີ້ເດ້ ນີ້ເດ້ ໂຕນີ້ເດ້ເປັນຈັ່ງໃດ? ຍັງ ຍັງເນາະ. ໂອ້ ຂອງໂຕນີ້ກໍທາອີກແມ່ນບໍ່? ແລ້ວ ແລ້ວ. ເກັບເສົາ. ອໍ ເຫັນບໍ່ ເຫັນບໍ່? ຄັນວ່າສີມັນທົ່ວເຖິງນະເນາະ. ແມ່ນ ແມ່ນກໍ ມັນແຈ່ມແນວໃດ? ຄຸມໜ້າຄຸມຕາ. ໂອ້ ນີ້ເດ້ ນີ້ເດ້ ພີ່ນ້ອງເອີຍ. ເປີດໄຟແຮງແຈ້ງຕິ ແຮງຄັກ. ແຮງຄັກ ແຮງຄັກ ພີ່ນ້ອງ. ໂອ້ ໂຕ ສຸດຍອດ ສຸດຍອດ ຂາວເລີຍເນາະ ຂາວເປິນເວິນ. ງາມແລ້ວ ງາມແລ້ວ ຄືທາສີແລ້ວຄືສະອາດຕາ ສະອາດ ສະອາດ. ໂອ້ ສະອາດຕາເລີຍ ເຢັນເດ້ ເຢັນເດ້ ຄັນບໍ່ໄດ້ທາສີແລ້ວ. ໂຕນີ້ນະສຳເລັດແລ້ວ ໂຕນີ້ເນາະ. ແມ່ນ. ສຳເລັດແລ້ວ ມີແຕ່ອັນໃດບໍ່ຄັກບໍ່ແນ່ກໍເຮົາ ປັດເອົາ ເຮົາຄ່ອຍເຮັດເອົາກໍໄດ້ເນາະ. ໂດຍ. ກັບຕົກແຕ່ງໃຫ້ມັນລະອຽດກວ່າເກົ່ານີ້ແຫຼະ ເຫັນບໍ່? ຄືແບບນີ້ໄດ໋ນີ້ ຍັງບໍ່ໄດ້ແກະອອກນະ ພີ່ນ້ອງເອີຍເນາະ. ດຽວນ້ອງໆເພິ່ນ ດຽວນ້ອງໆເພິ່ນຈັດການໂຕນີ້ເດີ ພີ່ນ້ອງເດີ. ໂອ້ ສວຍງາມ ສວຍງາມ ສວຍງາມແລ້ວ. ມາ ມາ ມາອອກຂ້າງນອກບາດນີ້ເດີ ພີ່ນ້ອງເອີຍ. ໂຕນີ້ກໍທາແລ້ວເນາະ. ໂອ້ ໂຕທາງນັ້ນເດ້ນ້ອງ ເຂົາທາເລີຍ? ຍັງ ຍັງເນາະ. ຍັງຢູ່ພີ່ນ້ອງ ກະວ່າໄດ້ຢູ່ເນາະ ກະວ່າພໍຢູ່ດອກເນາະ. ພໍຢູ່ດອກ ພໍຢູ່ດອກ ພໍຢູ່. ຄັນພໍກະດີ ດີແຫຼະພີ່ນ້ອງເອີຍ. ໄປຊະ ມີແຕ່ອອກໄປນັ່ງຄຸຍກັນກ່ອນເຮົາ ເພາະວ່າເຮົາເຄີຍມາຖ່າຍໃຫ້ກັບພໍ່ແມ່ພີ່ນ້ອງ FC ແລ້ວ ເພາະວ່າໂຊນນີ້ກໍຍັງບໍ່ທັນໄດ້ຈັດການຫັ້ນນະພີ່ນ້ອງເອີຍ ຍັງບໍ່ທັນໄດ້ດຳເນີນການ. ໂອ້ ຄັນວ່າມີສີ ສີທາປະຕູນີ້ແຮງຄັກເນາະ ແຮງຄືເລີຍ ແຮງຂຶ້ນໂລດນະ ແຮງຂຶ້ນໂລດແຫຼະ ຄັນວ່າໄດ້ທານີ້. ຂ້າງນອກເປັນສີຂາວ ເປັນສີເທົາ ຂອບໄປກ່ອນ. ທາງໃນເຫັນບໍ່? ໂອ້ ເອີ ເອົາ ຈັ່ງວ່າກັນພີ່ນ້ອງ ມີງົບປະມານຊື້ໂລດແຫຼະ ດຽວຊິຈັ່ງວ່າກັນອີກເທື່ອເນາະ ຈັ່ງວ່າກັນອີກເທື່ອ. ໂອ້ຍ ຊ່າງແກ້ວບໍ່ຢູ່ເນາະ ອອດໆແອດໆຕິ ຄົນກໍໄດ້ເນາະ ມັນຮ້ອນແຮງເດ້ພີ່ນ້ອງເອີຍເນາະ ຄົນເຮົາມັນເປັນໄຂ້ເປັນໜາວ ເປັນໄຂ້ເປັນໜາວ ບໍ່ສະບາຍ. ມາເຕະຕໍ່ ມາເຕະຕໍ່ບໍ່? ໂດຍ ສະໜາມຫຼິ້ນ. ເອີ ເອົາໆ ບໍ່ເປັນຫຍັງ ບໍ່ເປັນຫຍັງ ສະແດງວ່າຢູ່ເຮືອນສອງຄົນມື້ນີ້ ເຮັດນ້ອງວີໄປທາງໃດ? ວີກໍໄປພຸ້ນແຫຼະ. ໂອ້ ແມ່ນແລ້ວເນາະ ລູກເພິ່ນເນາະ ລືມ ລືມ. ນ້ອງວີບໍ່ສົ່ງໄປເບິດ. ເອີ ຍັງແຕ່ນ້ອງສອງຄົນຢູ່ເຮືອນ. ໂດຍ ກັບອ້າຍຈ້ອຍຍັງ. ໂດຍ ໂດຍ ກະພໍດີເລີຍ ພໍດີແຫຼະ ໄດ້ເຂົ້າມາແຫຼະ ກະຊິໄດ້ເວົ້າໄດ້ກ່າວເລີຍເນາະ. ໂດຍ. ມື້ນັ້ນເນາະ ມື້ນັ້ນກະທາງອ້າຍໄດ້ມາຖາມເລື່ອງເຮັດຫ້ອງນ້ຳນ້ອງແຕເນາະ. ໂດຍ. ກັບທາງນ້ອງ ກັບທາງຊ່າງແກ້ວ ແຕ່ວ່າຕົກລົງເນາະ ຕົກລົງເຮັດແມ່ນບໍ່ນ້ອງ? ໂດຍ. ເຮັດເນາະ ເຮັດ. ອັນນີ້ຄື ອັນນ່າ ເວົ້າກັນມື້ນັ້ນພີ່ນ້ອງເອີຍເນາະ ແຕ່ວ່າ ອັນນ່າ ພໍໄດ້ ອັນນ່າ ຮັບຂ່າວຈາກທາງ ອັນນ່າ ບ່າວແອນວ່າ ມີງົບເຮັດຫ້ອງນ້ຳທາງນັ້ນ ກໍເລີຍສັ່ງທາງນີ້ຈຸເນາະ ສັ່ງທາງນີ້ຈຸ ແລ້ວບັດນີ້ທາງບ່າວແອນມີການປ່ຽນແປງ ບາດນີ້ມີການປ່ຽນແປງ ກໍເລີຍວ່າ ເອົ້າ ເວົ້າຂໍອະນຸຍາດນຳ ຢາກໃຫ້ກັບທາງບ່າວຈິດຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ຄືເກົ່າວ່າຊັ້ນ. ໂດຍ. ກໍສະແດງວ່າທາງນັ້ນນະ ເພິ່ນບໍ່ຮັບເຮັດແລ້ວ. ໂດຍ. ຫ້ອງນ້ຳນະ ໂດຍ ເພິ່ນຊິເຮັດ ອັນນ່າ ເຮືອນຄົວກັບ ອັນນ່າ ຫ້ອງນອນ. ໂອ້ ເພິ່ນຊິສານຕໍ່ເຮືອນ. ແມ່ນ ເພິ່ນຊິສານຕໍ່ຕົວນັ້ນ. ໂດຍ. ແລະ ສ່ວນເຈາະນ້ຳກັບ ອັນນ່າ ເຮັດຫ້ອງນ້ຳນີ້ ເພິ່ນບີແບ່ງໃຫ້ກັບທາງ ອັນນ່າ ອ້າຍນີ້ເປັນສະພານບຸນໃຫ້. ໂດຍ. ແຕ່ວ່າທາງບ່າວຈິດກະໄດ້ບອກທາງແມ່ເພິ່ນໄປແລ້ວວ່າ ຍົກເລີກເດີວ່າຊັ້ນ ວ່າແອນເພິ່ນເຮັດແລ້ວວ່າຊັ້ນ ແຕ່ວ່າຍັງບໍ່ໄດ້ຄຸຍກັບແມ່ດອກ ຄັນແມ່ເພິ່ນບອກວ່າໂອເຄເນາະ. ໂດຍ. ຄັນວ່າໂອເຄ ເຮົາກະຈັດການເລີຍ ຈວດເລີຍເນາະ. ລໍຟັງແຕ່ຄຳຕອບຈາກທາງແມ່. ໂດຍ. ຫຼືວ່າພຸ້ນແຫຼະ ຫຼືວ່າງົບປະມານ ເພາະວ່າທາງແມ່ເຄີຍເວົ້າໄວ້ວ່າຢາກມີແຜນການເຮັດ ອັນນ່າ ຫ້ອງນ້ຳໃຫ້ວ່າຊັ້ນ. ໂດຍ. ກະຟັງເບິ່ງວ່າແມ່ລາວຊິວ່າຈັ່ງໃດເນາະ. ໂດຍ. ກະພຽງແຕ່ວ່າມາມື້ນີ້ນະ ຄືເຮົາຢາກບອກໃຫ້ຮູ້ວ່າເຮົາພ້ອມຢູ່ເນາະ ພ້ອມສະເໝີເນາະ. ພ້ອມ. ພ້ອມສະເໝີ ຄັນວ່າໄດ້ໄປ. ໂດຍ. ກະທຳມະດາພີ່ນ້ອງເນາະ ທາງຊ່າງແກ້ວກັບທາງນ້ອງໆເພິ່ນ ງົບປະມານໃນການເຮັດກະຕ່າງຊ່ອຍກັນວ່າຊັ້ນເນາະ. ໂດຍ. ຕ່າງຊ່ອຍກັນ ຖືວ່າ 8,000 ບາດເນາະ ແມ່ນບໍ່? ໂດຍ 8,000. 8,000 ບາດ ພີ່ນ້ອງເອີຍ ກະເຮັດໄປ. ອັນນີ້ຄືງົບຄ່າຊ່າງຊື່ໆເດີພີ່ນ້ອງເດີເນາະ. ໂດຍ. ແຕ່ວ່າງົບປະເພດພວກ ອັນນ່າ ຊື້ອຸປະກອນນີ້ກະຕ່າງຫາກເນາະ. ໂດຍ. ຕ່າງຫາກ ຕ່າງຫາກ ເຮົາກະຈັ່ງວ່າກັນພຸ້ນແຫຼະ. ອຸປະກອນຄືຊິແພງຢູ່ດອກເນາະ. ຈົນເທົ່າແມ່ລາວ ອັນນ່າ ບອກພຸ້ນແຫຼະ ຈຶ່ງໄດ້ໄປຖາມໄຖ່ເບິ່ງ ໂດຍ ລາຄົງລາຄາ ໂດຍ ຫຼືວ່າແມ່ລາວບອກໃຫ້ດຳເນີນການ ແລ້ວເຮົາກະຊື້ມາເທື່ອເລັກໆນ້ອຍໆກະໄດ້ ຫັ້ນນະ. ກະມີແຕ່ວ່າ ມາບອກທາງນ້ອງກ່ອນ ໂດຍ ຄຸຍກັນເຂົ້າໃຈກັນຄັກກ່ອນບັດນີ້ຫັ້ນນະ. ມີແຕ່ວ່າພ້ອມ ບາງແລງພຸ້ນ ອັນນ່າ ກີ້ນີ້ກະມີເຂົາເຈົ້າຖາມຢູ່ໃນບ້ານ ມີຄົນເຮັດຫ້ອງນ້ຳໃຫ້ແດ່ບໍ່ ວ່າຊັ້ນຫັ້ນນະ ແບບວ່າຊ່າງ ມີຊ່າງແດ່ບໍ່? ໂອ້ ເພິ່ນກະຢາກເຮັດຄືກັນ ແລ້ວທາງອ້າຍວ່າ ໂອ້ ມີແລ້ວ ມີແລ້ວ ເພິ່ນກະຫາງານ. ໂດຍ ຂອບໃຈທາງອ້າຍທີ່ຫາງານໃຫ້ເນາະ. ຂອບໃຈຫຼາຍໆ. ໂດຍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ກະຄືວ່າແຫຼະ ແມ່ລາວກະຢາກໃຫ້ທາງນ້ອງໆມີງານຢູ່ນະ. ໂດຍ. ກະຊິທ່ຽວເອົາເນາະ ແມ່ນບໍ່? ໂດຍ ທ່ຽວ. ທ່ຽວແຫຼະເນາະ ເພາະວ່າມັນກະບໍ່ໄດ້ໄກພໍປານໃດເນາະ. ໂດຍ ທ່ຽວ. ບໍ່ພໍໄກພໍປານໃດ. ເບິ່ງກ່ອນ ທ່ຽວກະໄດ້. ເບິ່ງສະພາບເນາະ. ໂດຍ ເບິ່ງສະຖານະການກ່ອນ. ບໍ່ພໍທ່ຽວກະບໍ່ທ່ຽວ. ເຄີຍບໍ່? ເຄີຍນອນຢູ່ເນາະ ດົງໝາກງຽວເນາະ. ໂອ້ຍ ເປັນປີ ເປັນປີຢູ່ຫັ້ນ. ເອີ ໃຄຢູ່ດອກ ຄຳວ່າເຄີຍນອນກະເບິ່ງສະພາບຕົວຈິງເນາະ. ໂດຍ ເບິ່ງກ່ອນ. ຢ້ານແຕ່ນ້ຳມັນບໍ່ໄຫວກະນອນ. ເອົາໄປເອົາມາ ທ່ຽວໄປທ່ຽວມາເຜື່ອແລ້ວ ເງິນອອກບັດເບິດ ເບິດ ຫັກຄ່ານ້ຳມັນຕິ. ເບິດຄ່ານ້ຳມັນກ່ອນ. ເອົາໆໆ ພີ່ນ້ອງເອີຍ ມີແຕ່ວ່າເບິ່ງຕາມຕົວຈິງກ່ອນ. ໂດຍ. ພຽງແຕ່ວ່າເຮົາຮູ້ວ່າ ທັງຊ່າງແກ້ວ ແລະກະທັງນ້ອງໆເພິ່ນພ້ອມສະເໝີ. ໂດຍ. ພ້ອມສະເໝີກັບອັນນ່າ ຄືວ່າແດ່ຫັ້ນແຫຼະ ພີ່ນ້ອງເອີຍເນາະ. ກະມີແຕ່ມື້ອື່ນກໍເລີ່ມທາເນາະ ແມ່ນບໍ່? ເລີ່ມທາ ໂດຍ ທາໄປເລື້ອຍໆຫັ້ນແຫຼະ. ທາໄປເລື້ອຍ ໆ ທາໄປເລື້ອຍໆ ທາໄປເລື້ອຍໆ ຄືຊິພໍຢູ່ດອກ. ມື້ນີ້ກໍນ້ອງເພິ່ນທາຜູ້ດຽວ ນ້ອງຫຼ້າກໍກໍ່ເສົາເຮືອນ ກໍ່ເສົາເນາະ. ໂດຍ. ແບ່ງກັນເຮັດ ແບ່ງກັນ ເຮັດ ແບ່ງກັນເຮັດເດ້. ທາງນັ້ນກໍຢາກເຮັດ ທາງນີ້ກໍຢາກເຮັດ ເອົ້າ ທາເດີເຮືອນເຈົ້າ ໃຜເຮືອນລາວຕິ ເອົາໂລດແລ້ວເນາະ ຄືວ່າໄດ້ຕ່າງຄົນຕ່າງເປັນຊ່າງຢູ່. ເຮັດໄປ ເຮັດໄປ ຖືວ່າໂອເຄ ໂອເຄ. ທັງກໍ່ ທາງນັ້ນກໍ່ແຕ່ງເນາະ ຕົກແຕ່ງນະ ບໍ່ໄດ້ກໍເລັກໆນ້ອຍໆ. ສ່ວນເຮືອນນ້ອງຖ້ວຍທອງນີ້ກະ ມັນກະເບິ່ງໄປພີ່ນ້ອງເອີຍເນາະ ເບິ່ງໄປ ກະສວຍງາມອີກແບບໜຶ່ງຢູ່. ໂດຍ. ມື້ນີ້ແບ້ໄດ້ລູກອີກແລ້ວໃດ໋. ໄດ້ອີກແລ້ວ ໄດ້ໂຕໜຶ່ງ. ເອົາແລ້ວ ອັນນີ້ບໍ່? ໂດຍ. ເອົາແລ້ວ ໄປຊະ ໄປເບິ່ງກ່ອນ. ໄປເບິ່ງບໍ່? ໂອ້ ຄືໝານແທ້ຫວາ ເຮົາກໍໄດ້ທີລະໂຕເນາະ. ໂດຍ ໂຕນີ້. ເອີ ໄດ້ເມື່ອຄືນນີ້. ເອີ ຍັງຫຼາຍ ຄິດວ່າເພິ່ນເປັນໄປທາງໃດ ເມື່ອຄືນນີ້ຫ້ອງແອ. ຍັງຈັກໂຕຊະ ທີ່ວ່າເບາະນະ ອັນທີ່ວ່າຍັງທ້ອງຢູ່ນະ? ຈັ່ງວ່າ ເບາະ ຄືໂຕດຳນັ້ນກໍຢາກຕຸ້ຍໆຢູ່. ເອີ ໂຕນັ້ນລະບໍ່ລອດ ໂຕນັ້ນຕາຍເດີລູກ ໂຕທີ່ເກີດນະ. ໂດຍ ລູກມັນນ້ອຍດີເລີຍ ເນາະ. ຄັນໃຫຍ່ແບບນີ້ກໍຄອງຢູ່ດອກ. ຊົງຢູ່ບໍ່ໂຕນີ້? ໂດຍ ຊົງຢູ່ແລ້ວ. ຊົງຢູ່ຕິ ບໍ່ໄດ້ຊົນບໍ່ເຮີ້ຍ? ບໍ່ຊົນເຮົາດອກວ່າເນາະ. ເພິ່ນຫ່ວງລູກຢູ່ໃດ໋. ເອີໆ ເບິ່ງເດີນ້ອງເອີຍ ຊົນດີບໍ່ຈັກ. ມັນກໍບໍ່ຊົນດອກ. ເອີ ຫ່ວງເນາະ. ຢູ່ ໂດດໃສ່ງ່າຍຫຼັງ. ເອີ ລະວັງເດີນ້ອງຖ້ວຍທອງເດີ. ໂອ້ ລະວັງໄດ໋ເນາະ. ທາຍຂະໜາດເນາະ. ເອີ ເອີ ເຮີ້ຍ ລະວັງ ເອີຍ ພໍແລ້ວ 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 ຮູ້ແລ້ວ ຮູ້ແລ້ວ. ເອົາໄປ. ເອີ ເບິ່ງເດີ ລະວັງ ໄດ້ໂຕເທິກບໍ່? ບໍ່ໄດ້ໄປໃສເລີຍ ເພິ່ນນະປ່ອຍໄປ. ເອີ ໄປ ມີແຕ່ລົງມາຕັກນ້ຳໃຫ້. ເອີ ຫ່ວງລູກໄດ໋. ບໍ່ລູກໄປໃສອີກ. ສວຍງາມ ສວຍງາມ ໄດ້ຢູ່ ໄດ້ຢູ່ເນາະ. ຖືວ່າ ແຕ່ວ່າຍັງບໍ່ຮູ້ເນາະວ່າມັນມີຈັກໂຕແດ່ ທີ່ວ່າທ້ອງນີ້. ເອີ ໂຕໜຶ່ງກໍຕາຍແລ້ວ ຈັກແມ່ນໂຕໃດຍັງອີກທ້ອງ ຍັງແຕ່ແບ້ນ້ອຍບັດ. ຍັງແຕ່ແບ້ນ້ອຍບັດນີ້ເນາະ. ບໍ່ ແບ້ທີ່ລຸ້ນອ້າຍເອົາມານຳຫຼັງນີ້ ມັນໃຫຍ່ເປັນສາວບໍ່ ຫຼືວ່າຈັ່ງໃດ? ໃຫຍ່ເປັນສາວແລ້ວ. ໂດຍ ນີ້ກໍຊິປະມານໂຕດຳໆນັ້ນແຫຼະ. ໂອ້ ອັນນັ້ນແມ່ນບໍ່? ໂອ້ ໄດ້ເລື່ອງຢູ່ພີ່ນ້ອງເອີຍເນາະ ທຳມະດາເນາະ. ມັນເປັນແບ້ພັນນັ້ນລະວະນີ້ເນາະ. ໂດຍ ເປັນແບ້ພັນນັ້ນພີ່ນ້ອງເອີຍ. ນີ້ເດ້ ກໍຈະເປັນໂຊນທາງຂ້າງດັງເນາະ ມີການເທກັນເປື້ອນເບິດແລ້ວ ກໍມີທັງແມ່ອ້ອຍນຳແດ່ ທີ່ເພິ່ນໃຫ້ກັບທາງນ້ອງຊະລາດຳເນີນການ ຖືວ່າສຳເລັດແມ່ນລະແມ່ອ້ອຍເນາະ ແມ່ນບໍ່? ເອົາ ຄືຊິປະມານນີ້ແຫຼະພີ່ນ້ອງເອີຍເນາະ ຖືວ່າສວຍງາມ ສວຍງາມ. ມີແຕ່ວ່າພຸ້ນແຫຼະ ຄຳວ່າແລ້ວ ຫຼືວ່າຈັ່ງໃດກໍດຽວທາງອ້າຍເອງກໍຊິມາອັບເດດອີກເທື່ອ ຊິມາອັບເດດອີກເທື່ອ ແລ້ວກໍເທື່ອວ່າທາງພໍ່ແມ່ພີ່ນ້ອງ FC ມີຄຳຄິດເຫັນແນວໃດເນາະ. ໂດຍ ແຕ່ວ່າໂຕປະເພດພວກນີ້ນະ ເຮົາເບິດງົບແລ້ວພີ່ນ້ອງເອີຍ ໂຕອັນນ່າ ການທາສີປະຕູເນາະ. ປະຕູ ທາໃໝ່ເນາະ. ແມ່ນໆ ການຕົກແຕ່ງເນາະ ໃຫ້ມັນສວຍງາມ. ໂດຍ ກະອີງຕາມຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນເນາະ. ໂດຍ ມີແຕ່ວ່າເບິ່ງໄປ ຄັນວ່າຊັ້ນກະເຮົາຫາໄດ້ຫາມີເຮົາກະເຮັດໄປ. ໂດຍ ຫຼືວ່າບໍ່ເປັນຫຍັງຄ່ອຍເຮັດໄປເນາະ. ໂດຍ ຄືເຮືອນນ້ອງຊະລານີ້ແຫຼະນີ້ ຈົນເທົ່າປີນີ້ເນາະ ແມ່ນບໍ່ ຈັ່ງສຳເລັດ. ໂດຍ ຖືວ່າປີນີ້ກໍຖືວ່າບຸນ ອັນນີ້ ເອີ ແຕ່ລະປີ ໂອ້ຍ ບໍ່ຄິດວ່າຊິໄດ້ ໄດ້ແຕ່ເສົາຕັ້ງແຕ່ເລີ່ມ. ແມ່ນ. ໂດຍ ນ້ອງເຕຍທອງຍັງເຕັກບໍ່ມີແວວເລີຍ ຈົນບໍ່ມີເນາະ. ໂດຍ ໄປມາຈົນໄດ້ສ່ຳນີ້. ເອົາແລ້ວ ສ່ຳນີ້ສຸດຍອດແລ້ວ ສຸດຍອດແລ້ວ. ແມ່ນ ມີເຮືອນເປັນຫຼັງສອງຫຼັງ ເປັນຂອງຕົວເອງ ມັນສຸດຍອດແລ້ວພີ່ນ້ອງເອີຍ. ໂດຍ ມີແຕ່ວ່າພຸ້ນແຫຼະ ດຽວມື້ໜ້າມື້ໃນຊິມາຢ້ຽມມາຢາມອີກເດີ. ໂດຍ ເວົ້ານຳຊ່າງແກ້ວນຳແດ່ ຄັນວ່າລາວມາຈິດມາຢ້ຽມເນາະ ແລ້ວກະຕົກລົງກັນຄັກແນ່ ຄັນວ່າພ້ອມມື້ໃດກະຊິທັກບອກມື້ນັ້ນວ່າ ໂອເຄ ໄປເຈີກັນຢູ່ບ້ານດົງໝາກແງວ. ໂດຍ ໂອເຄນ້ອງ ໄປ ເອົາ ສະບາຍດີ ມາ ສະບາຍດີ. ໂອເຄ ພີ່ນ້ອງເດີ ໄປໆ ເມືອອາດີໄດ໋ນ້ອງເອີຍ. ຊິເມືອແລ້ວບໍ່? ເອີ ເມືອ ເມືອ ເມືອ. ໂອ້ ເມື່ອຍແລ້ວພີ່ນ້ອງ. ມາບ່າວແສນ ບ່າວຄຳ ບ່າວສາລີ ມາສີ່ຄົນມື້ນີ້ກໍໄດ້ ຂີ່ຄັນດຽວເລີຍເນາະ ຂີ່ຄັນດຽວເລີຍມື້ນີ້ ປະຢັດກ່ອນພີ່ນ້ອງ ນ້ຳມັນ ມັນກໍບໍ່ໄຫວເນາະ. ແມ່ນໆ ນ້ຳມັນ. ຫາກະຊິລົງພີ່ນ້ອງເອີຍເນາະ 47 ພັນ. ຍາກແຫຼະ ຊິລົງ 19 ພັນຄືມື້ກ່ອນ ລິດໜຶ່ງພີ່ນ້ອງ. ໂອ້ ນີ້ເດ້ ຄັນເຮັດແລ້ວກໍງາມພີ່ນ້ອງເນາະ ງາມໆ. ຄັນເສົານີ້ແລ້ວນີ້ແຮງງາມເນາະ ຄັນເສົານີ້ແລ້ວນີ້ແຮງງາມພີ່ນ້ອງ ຄັນເສົານີ້ແລ້ວນີ້ ໂອ້ ກໍຖືວ່າ ເອົາ ຊົມເຊີຍກັບນ້ອງເພິ່ນຢູ່ເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນນຳແດ່ ກັບຄົນມັນຢາກໄດ້ແດ່ຫັ້ນແຫຼະພີ່ນ້ອງເນາະ ຈັ່ງເຮັດໄດ້ສ່ຳນີ້. ເຮົາເຮັດເອງເດ້ນີ້ພີ່ນ້ອງເອີຍເນາະ ຈ້າງກໍບໍ່ໄດ້ຈ້າງເນາະ ພຽງແຕ່ວ່າຜູ້ຫຼັກຜູ້ໃຫຍ່ເພິ່ນຊື້ອຸປະກອນໃຫ້ເລີຍ ເຮົາເຮັດຫັ້ນນະ ເຮືອນເປັນຫຼັງນີ້ ຈ້າງຊ່າງນີ້ກໍເບິດຫຼາຍເຕີບພີ່ນ້ອງເອີຍເນາະ. ອັນນີ້ກໍຖືວ່າ ໂອ້ ເປັນບຸນວາສະໜາຂອງທາງນ້ອງເພິ່ນ ຄືທາງບໍ່ຈິດນີ້ ຄັນຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍນີ້ກໍເຮັດບໍ່ເປັນຄືເກົ່າເນາະ ກໍຕ້ອງໄດ້ຈ້າງຊ່າງຄືເກົ່າຫັ້ນແຫຼະ ເບິ່ງຄັກແລ້ວ. ເອົາ ຈັ່ງໃດກໍຕາມແຕ່ເນາະ ດີໃຈນຳທີ່ວ່ານ້ອງໆເພິ່ນມີບຸນວາສະໜາ ຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນແພງເນາະ. ສຳລັບຄລິບນີ້ກະຢູ່ດີມີແຮງເບິດສູ່ຄູ່ສູ່ຄົນ ຂໍກ່າວຄຳວ່າສະບາຍດີ ສະບາຍດີເດີພີ່ນ້ອງເດີ.